ບໍ່ໄປຫຍັງບໍ່? ບໍ່ໄປຮັບຈ້າງບໍ່? ໄປ ມື້ວານກໍໄປ. ມື້ວານກໍໄປ. ໂດຍ. ໄປເຮັດຫຍັງມື້ວານ? ບ່ອນນອນກໍປຽກບໍ່? ໂດຍ ປຽກໝົດ. ໂອ້ ບ່ອນນອນກໍປຽກ. ໃຫ້ມັນຕົກໝົດຄືນ ກໍບໍ່ໄດ້ນອນໝົດຄືນເລີຍ. ໂອ້ ສອງສາມອາທິດທີ່ຜ່ານມານີ້ຝົນຕົກໜັກໄດ໋ພີ່ນ້ອງເນາະ. ແກງປີລາລາກໍແຊບ. ແຊບ. ໂອ້ ອ້າຍ ຢູ່ບ້ານອ້າຍເພິ່ນປີຫຼາຍແຮງ. ຄັນບໍ່ມີເປັນຊີ້ນແມ່ນຫຍັງມາໃສ່ນຳນີ້ບໍ່ແຊບ. ແລ້ວມື້ໃດຊິສ້ອມຫຼັງຄາເຮືອນ? ຍັງບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ໂອ້ ຍັງບໍ່ທັນໄດ້ຍາມຫຼາຍເທື່ອເນາະ. ໂດຍ. ມີແຕ່ລອຍປາຍ. ໄມ້ກໍຍັງບໍ່ໄດ້ເທື່ອ. ຕ້ອງໄດ້ປ່ຽນໝົດນີ້. ໄມ້ກໍ ເອົາ ກາບທັກທາຍສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີເນາະ. ເປັນໝູ່ບ້ານຂອງຊົນເຜົ່າຍວນເນາະ. ກໍມີ FC ຫຼາຍຄົນໃຫ້ບ່າວນຶກມາຖ່າຍນ້ອງນຸດແດ່ວ່າຊັ້ນເນາະ. ຜູ້ສາວຍວນ ຜູ້ສາວ ມ.5 ແມ່ນບໍ່? ສາວ ມ.5 ເນາະ. ນ້ອງນຸດເຮັດຫຍັງຢູ່? ກຳລັງອາບນ້ຳບໍ່ ຫຼືວ່າລ້າງຖ້ວຍເນາະ? ມີ FC ຖາມມາວ່າ ນ້ອງນຸດຍັງຢູ່ເຮືອນບໍ່? ຄືບໍ່ເຫັນບ່າວນຶກໄປຖ່າຍຄລິບແລ້ວ. ຖ້າບ່າວນຶກວ່າງໆ ແລ້ວໄປຖ່າຍນ້ອງນຸດແດ່ເດີວ່າຊັ້ນເນາະ. ມື້ນີ້ມາຫານ້ອງນຸດເນາະ. ກະດົນແລ້ວບໍ່ໄດ້ມາຫານ້ອງນຸດ ກະໄດ້ເດືອນປາຍແລ້ວເດ້. ເດືອນກວ່າແລ້ວພີ່ນ້ອງເນາະ. ກຳລັງຕັກເອົານ້ຳຢູ່ນ້ຳສ້າງເນາະ. ມາລ້າງຖ້ວຍລ້າງບ່ວງບໍ່? ເອົາ ໜູຕິດໄມກ່ອນ ໜີບໄມກ່ອນ. ໂອ້ FC ຄິດຮອດເດ້ເນາະ. ຄິດຮອດນ້ອງນຸດ. ນ້ອງນຸດກໍງາມຄືເກົ່າພີ່ນ້ອງເນາະ. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີນ້ອງນຸດເນາະ. ຮອດເດືອນແລ້ວບໍ່ ອ້າຍບໍ່ໄດ້ມາຫາ? ຫຼາຍເດືອນແລ້ວ ເກືອບ 2 ເດືອນ ເດືອນປາຍເນາະ. ບໍ່ ອ້າຍມາຫາຢູ່ເດ້. ຮະ? 2 ເດືອນປາຍ. 2 ເດືອນປາຍເຫຼືອ? ແມ່ນ. ນ້ອງນຸດເຮັດຫຍັງ? ລ້າງຖ້ວຍ. ລ້າງຖ້ວຍ. ໂດຍ. ນ້ອງນຸດກຳລັງລ້າງຖ້ວຍ ລ້າງບ່ວງ ລ້າງຈານ ລ້າງໝໍ້ ລ້າງອີ່ຫຍັງກະລ້າງເນາະ. ນ້ຳໃສດີທຸກຄົນເນາະ ນ້ຳສ້າງນ້ອງນຸດ ເຫັນບໍ່? ແມ່ນ. ຖ້າຝົນຕົກຫຼາຍນີ້ ນ້ຳສ້າງນີ້ມັນຂຸ່ນບໍ່? ຂຸ່ນ. ຂຸ່ນຢູ່ ແຕ່ວ່າບໍ່ຂຸ່ນປານໃດ. ຂຸ່ນປານໃດເນາະ. ນ້ອງນຸດເສັງແລ້ວບໍ່? ເສັງແລ້ວ. ເຂົາປິດເທີມລະ. ປິດແລ້ວ. ປິດເທີມແລ້ວ. ບໍ່ໄປຫຍັງບໍ່? ບໍ່ໄປຮັບຈ້າງບໍ່? ໄປ ມື້ວານກໍໄປ. ມື້ວານກໍໄປ. ໂດຍ. ໄປເຮັດຫຍັງມື້ວານ? ໄປອັນເສຍຫຍ້າມັນຕົ້ນເຂົາ. ອໍ ເສຍຫຍ້າມັນຕົ້ນ. ໂດຍ. ເຂົາໄລ່ມື້ເທົ່າໃດ? ມື້ 200,000. ມື້ 200,000. ມື້ 200,000 ກີບ. ໂດຍ. ປະມານ 300 ກວ່າບາດພີ່ນ້ອງເນາະ. 300 ກັບ 10 ບາດ 320 ບາດນີ້ລະເນາະ. ລະ 200,000 ກີບ. ເອົາເງິນມາເຮັດຫຍັງ? ເອົາໄວ້ຊື້ເຂົ້າ ແລ້ວກະ ຊື້ເຂົ້າ ເສຍຄ່າໄຟ ຄ່ານ້ຳ. ເສຍຄ່າໄຟເດ້. ຄ່າໄຟແພງບໍ່ເດືອນນີ້ນະ? ແພງ. ແພງ. ໂດຍ. ເທົ່າໃດ? 50 ປາຍ. 50 ປາຍ. ອ້າຍກໍ 50 ປາຍຄືກັນ. ຕ້ອງປິດໄຟເດ້ ນອນນະ ປິດໄຟ ຄັນບໍ່ປິດນີ້ແພງ. ຄ່ານ້ຳປະປາບໍ່ມີເນາະ ນ້ອງບໍ່ໄດ້ເອົານ້ຳປະປາເທື່ອເນາະ ນ້ອງນຸດເນາະ. ບໍ່ໄດ້ເອົາເທື່ອ. ເປັນຈັ່ງໃດ ເສັງກະຜ່ານຢູ່ເນາະ? ໄດ້ໝາກ 10 ເບິດແມ່ນບໍ່? ປັບໝາກ 10 ໝົດແມ່ນບໍ່? ບໍ່. ບໍ່ແມ່ນ. ພໍໄດ້ຢູ່. ໄດ້ຢູ່. ໄດ້ທີໜຶ່ງຢູ່ຕິເນາະ? ບໍ່ໄດ້ດອກທີໜຶ່ງ. ບໍ່ໄດ້ເນາະ. ກໍປະມານຊິໄດ້ທີຫຍັງເນາະ? ແຕ່ລະປີໄດ້ທີຫຍັງ? 10 ປາຍ. 10 ປາຍ. ເກັ່ງແລ້ວ ຫຼາຍຄົນເດ້. ອັນນັກຮຽນເມືອງພຽງນີ້ ເຂົາເຈົ້າຮຽນເກັ່ງເດ້. ໂດຍ. ຄັນບໍ່ເກັ່ງແທ້ໆນີ້ກໍບໍ່ໄດ້ທີໜຶ່ງ ທີສອງ ທີສາມ. ພໍ່ແມ່ນ້ອງນຸດເດ້? ພໍ່ໄປອັນຮັບຈ້າງ. ໂອ້ ພໍ່ໄປຮັບຈ້າງ. ແມ່ເດ້? ແມ່ກໍໄປຄືກັນ. ອໍ ແມ່ກໍໄປ. ພໍ່ແມ່ນ້ອງນຸດໄປຮັບຈ້າງ. ເຂົາໄປເຮັດຫຍັງ? ເຮັດວຽກອີ່ຫຍັງ? ເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນບໍ່? ໂດຍ. ມື້ນີ້ນ້ອງນຸດຢູ່ຜູ້ດຽວບໍ່? ຢູ່ກັບອ້າຍ. ຢູ່ກັບອ້າຍ. ອໍ ອ້າຍອອດບໍ່? ໂດຍ. ອ້າຍອອດດີຂຶ້ນແລ້ວບໍ່ ອ້າຍອອດ? ຍັງຄືເກົ່າ. ຍັງຄືເກົ່າ. ອ້າຍອອດ ອັນນັ້ນພີ່ນ້ອງເນາະ ເຂົາເອີ້ນເປັນອີ່ຫຍັງ? ບໍ່ສະບາຍອີ່ຫຍັງ? ຖືກເຂົາເຮັດໃຫ້. ອໍ ນ້ອງນຸດບໍ່ໄດ້ປ່ຽນຫຍ້າເຮືອນເທື່ອບໍ່? ຍັງບໍ່ໄດ້ປ່ຽນ. ໂອ້ ຫຼັງຄາບໍ່ໄດ້ສ້ອມເທື່ອພີ່ນ້ອງເນາະ. ຝົນຕົກມາກໍປຽກໝົດນີ້. ປານບໍ່ໄດ້ໃສ່ອັນ ປານບໍ່ໄດ້ໃສ່ຫຼັງຄາເລີຍ. ອໍ ປຽກໝົດ. ຝົນຕົກໜັກນີ້ປຽກເບິດ ປານບໍ່ມີຫຼັງຄາແລ້ວເນາະ. ໂດຍ. ປາດໂທ້ ເຫັນເປັນຮູເປັນຮູໝົດເນາະ. ໂດຍ. ມັນນັ້ນແລ້ວ ຍັງບໍ່ທັນໄດ້ປ່ຽນເທື່ອເນາະ. ໂດຍ. ແຕ່ຫຍ້າກໍຊື້ມາແລ້ວເນາະ. ເບິ່ງຫຍ້າ ໄດ້ຈັກກ້ານເລາະ? ຫຍ້າຈັກໄພຈັກກ້ານເລາະ? ຫຶ? ປະມານ 100 ປາຍ. ປະມານ 100 ປາຍແລ້ວບໍ່? ບໍ່ໄດ້ນັບ. ກໍພໍຢູ່ບໍ່? 100 ປາຍ. ບໍ່ພໍ ບໍ່ພໍເນາະ. ຫັ້ນປ່ຽນ ພໍແຕ່ເບິ່ງດຽວຫັ້ນບໍ່? ປ່ຽນໝົດເນາະ. ຫຍ້າພີ່ນ້ອງເນາະ ຫຍ້າຄາເດີນີ້ເດີ ນ້ອງນຸດ ບໍ່ມີເງິນຊື້ສັງກະສີ ກໍຊື້ຫຍ້າ ກ້ອນເຍາະຫຍ້າຄາມາສ້ອມຫຼັງຄາເຮືອນ. ເຫັນບໍ່ພີ່ນ້ອງເນາະ ຝົນຕົກໜັກນີ້ມັນຮົ່ວແລ້ວເດ້. ຫັ້ນລົມ ບ່ອນນອນກໍປຽກບໍ່? ໂດຍ ປຽກໝົດ. ໂອ້ ບ່ອນນອນກໍປຽກ. ຖ້າແມ່ນຕົກໝົດຄືນກໍບໍ່ໄດ້ນອນໝົດຄືນເລີຍ. ໂອ້ ສອງສາມອາທິດທີ່ຜ່ານມານີ້ຝົນຕົກໜັກໄດ໋ພີ່ນ້ອງເນາະ. ຟ້າເຫຼື້ອມຟ້າຮ້ອງ ມີລົມແດ່ ຝົນຕົກຕໍ່ເນື່ອງອີກແດ່. ໂທ້ ປຽກ ບ່ອນນອນກໍປຽກໝົດເລີຍ. ໂດຍ. ແລ້ວຕອນຝົນຕົກໜັກຫັ້ນ ນ້ອງນຸດນອນຢູ່ໃສຊັ້ນນະ? ຄັນບ່ອນນອນປຽກນະ ຢູ່ທາງນອກນີ້ບໍ່? ບໍ່ໄດ້ນອນເລີຍ. ບໍ່ໄດ້ນອນ. ຢືນຢູ່ໝົດຄືນ. ອໍ ເວົ້າມາກະສົງສານ. ອີກແບບກະຢາກຫົວໄດ໋ພີ່ນ້ອງເນາະ. ອັນນີ້ແມ່ນຊາຍທີ່ເຫຼືອເຮັດຫ້ອງນ້ຳບໍ່? ໂດຍ. ຊາຍຫີນແຮ່ພີ່ນ້ອງເນາະ. ອັນນີ້ຊື້ເອົາບໍ່ ຫຼືວ່າເຮົາໄປກ່ຽວເອົາ? ກ່ຽວເອົາ. ກ່ຽວເອົາເນາະ. ໂດຍ. ຄັນຊື້ນີ້ກ້ານເທົ່າໃດ? 20 ພັນ. 20 ພັນກີບ 20 ປາຍພັນເນາະ. ບາງຄົນກໍ 20 ປາຍ. ອໍ ບາງຄົນກໍຂາຍແພງເນາະ. ໂດຍ. 25 ບໍ? ມັນກໍພາຍຍາກເດ້. ພາຍຍາກເນາະ. ກ້ານໜຶ່ງກໍດົນ ກວ່າຊິໄດ້ກ້ານ. 20 ພັນກີບ ປະມານ 40 ບາດ ຫຼືວ່າ 30 ປາຍບາດນີ້ພີ່ນ້ອງເນາະ. ຫຍ້າຄາ. ຍັງ ຫຍ້າຄາກໍໄດ້ໜ້ອຍໜຶ່ງແລ້ວເນາະ. ໂດຍ. ໂອ້ ຄັນປ່ຽນກໍຕ້ອງໄດ້ປ່ຽນໝົດ ມັນເພາະວ່າມັນ ຫຍ້າເກົ່ານີ້ມັນຄືວ່າເນົ່າໝົດແລ້ວເນາະ. ໂດຍ. ມັນເນົ່າ ມັນດົນແລ້ວເນາະ ປະມານຈັກປີແລ້ວ ຫຼັງຄາຫຍ້າ? ອັນນີ້ປ່ຽນໃໝ່ເນາະ ປ່ຽນປີແລ້ວນີ້. ປ່ຽນປີແລ້ວນີ້. ໄດ້ປ່ຽນ 2 ປີບໍ່? ໄດ້ປ່ຽນຊຸປີ. ໂດຍ. ອໍ ປີໜຶ່ງປ່ຽນເທື່ອໜຶ່ງແມ່ນບໍ່? ໂດຍ. ອໍ ໄປເບິ່ງຫ້ອງນ້ຳ ຫ້ອງນ້ຳນ້ອງນຸດເນາະ ກໍຄືເກົ່າພີ່ນ້ອງເນາະ. ຕັ້ງແຕ່ຜູ້ໃຫຍ່ໃຈດີເພິ່ນທາງເມກາຊ່ວຍກໍໄດ້ສ່ຳນີ້ພີ່ນ້ອງເນາະ. ແຕ່ວ່າອັນສັງກະສີນີ້ແມ່ນຜູ້ໃຫຍ່ໃຈດີເພິ່ນທາງຝັ່ງໄທເນາະ ຊ່ວຍສັງກະສີເນາະ. ກໍຍັງຄືເກົ່າ ເບິ່ງນ້ອງນຸດຍັງບໍ່ທັນມີເງິນມີງົບພີ່ນ້ອງເນາະ ກໍເລີຍເອົາຜ້າບັດມາບັງເອົາຊື່ໆ ພີ່ນ້ອງເນາະ. ເວລາຝົນຕົກ ຖືກຝົນຖືກແດດນີ້ເບິ່ງແມ ຜ້າບັດນີ້ນະ ມັນຈົນຂາດເບິດພີ່ນ້ອງເນາະ. ມັນກໍຢູ່ບໍ່ ຮັດສູ້ຊີວິດແຮງພີ່ນ້ອງເນາະ ທັງຫ້ອງນ້ຳທັງເຮືອນອີກ ເຫັນບໍ່? ເຫັນບໍ່? ເຮືອນເນາະ ທາງຂ້າງນີ້ກໍ ເວລາຝົນຕົກມາແລ້ວມີລົມພັດນີ້ ປຽກເບິດແລ້ວພີ່ນ້ອງເນາະ. ຫຼັງຄາເຮືອນນ້ອງນຸດນີ້ມັນບໍ່ອັນນັ້ນເດ້ ມັນເນີນໆນະ ມັນບໍ່ຊັນຫັ້ນນະ. ຄັນລົມມາແຮງກໍບໍ່ຢູ່ເລີຍນີ້ ເນາະ. ໂດຍ. ອີ່ຕົນພີ່ນ້ອງເນາະ. ພໍ່ແມ່ໄປຮັບຈ້າງໄດ້ເງິນມາເຮັດຫຍັງ? ຊື້ເຂົ້າ ຊື້ເຂົ້າ ຊື້ເຂົ້າກິນໄປແຕ່ວັນໆ ແມ່ນບໍ່? ໂດຍ. ອໍ ຫາເຊົ້າກິນຄ່ຳໄປເລື້ອຍໆ ພີ່ນ້ອງເນາະ. ພໍ່ແມ່ບໍ່ຢາກໄປເຮັດງານຢູ່ຝັ່ງໄທບໍ່? ຢາກໄປ ແຕ່ວ່າບໍ່ມີອັນ ບໍ່ມີເງິນເຮັດພາສປອດບໍ່? ໂດຍ. ແລ້ວກໍບໍ່ມີໃຜອັນເບິ່ງຫຍັງ. ຮະ? ອໍ ບໍ່ມີໃຜເປັນຜູ້ໃຫຍ່ຢູ່ບ້ານເນາະ ແມ່ເນາະ. ໂດຍ. ຄັນແມ່ຊິໄປຜູ້ດຽວກໍບໍ່ກ້າໄປເນາະ. ໂດຍ. ຄັນໄປສອງຄົນກໍບໍ່ມີຜູ້ໃຫຍ່ເນາະ ເບິ່ງບ້ານເນາະ ມາເບິ່ງເຮືອນ ມີວຽກລວມອີ່ຫຍັງຕ່າງໆ ນ້ອງນຸດກໍເຂົ້າໂຮງຮຽນ. ເຂົ້າໄປໃນເຮືອນໄດ້ບໍ່? ເຂົ້າໄປໃນເຮືອນ. ໂອ້ ມັນມືດເນາະ ວ່າຊິໄປເບິ່ງຫ້ອງນອນຢູ່ ແຕ່ມັນມືດບໍ່? ໂດຍ. ເອົ້າ ຄິດວ່າແມ່ນອັນນັ້ນ ນ້ອງນຸດ ຄິດວ່າແມ່ນໝາກພ້າວ. ບໍ່ແມ່ນ ອັນເປືອກໝາກພ້າວແຫ້ງເນາະ. ໂດຍ. ແຕ່ເອົາອັນຢາເຫຼືອງມານັ້ນ ເອີ້ນວ່າຢາຫົວເຫຼືອງບໍ່? ຢາຫຍັງເກາະ? ບໍ່ຮູ້ຄືກັນ. ຢາສະໝຸນໄພໃດ ຢາ ແຕ່ວ່າດອກມັນອອກມາເປັນສີເຫຼືອງ. ຫອມບໍ່? ຫອມ. ຄືຫອມອີກກ່ອນເນາະ. ນັ້ນ ດຽວນ້ອງນຸດເບິ່ງອັນໝາກມ່ວງກ່ອນ ຄືວ່າເປັນແຕ່ງ່າດຽວນະ. ໝາກມ່ວງອີ່ຫຍັງຄືວ່າເປັນຍາມນີ້ຊັ້ນນະ? ບໍ່ຮູ້ຄືກັນ ເນາະ. ມັນເປັນແຕ່ງ່າດຽວເນາະ ຄືອັນເຂົາຕໍ່ເດ້ເນາະ ຄືເຂົາຕໍ່ງ່າມັນນະ ຕໍ່ກິ່ງຕໍ່ງ່າ. ບໍ່ແມ່ນອັນໝາກມ່ວງສາມລະດູ? ອໍ ໝາກມ່ວງສາມລະດູບໍ່? ນີ້ພີ່ນ້ອງເນາະ ເປັນແຕ່ງ່າດຽວເດ້. ແຕ່ວ່າອັນ ໝາກມ່ວງອັນນີ້ມັນໃຫຍ່ຢູ່ ແບບວ່າມັນບໍ່ສຸກເລີຍນະ ແບບໃຫຍ່ແລ້ວມັນແກ່ໄປເລີຍ. ໂອ້ ແກ່ໄປເລີຍ. ຕາມທີ່ນ້ອງເບິ່ງ ບໍ່ສຸກເລີຍ. ບໍ່ສຸກ ບໍ່ສຸກ ບໍ່ອ່ອນ ບໍ່ອັນນັ້ນເລີຍເນາະ. ຖ້າແມ່ນສຸກກໍແມ່ນອັນຫອຍແມງກິນ. ອໍ ຕ້ອງໜຶ້ງເອົາເນາະ. ໂດຍ. ແລ້ວເວລາມັນໃຫຍ່ເດ ມັນໃຫຍ່ຕຶກສ່ຳໃດ? ສ່ຳກຳປັ້ນບໍ່? ໃຫຍ່ກວ່າ ໃຫຍ່ກວ່າ ໃຫຍ່ກວ່າເນາະ. ອໍ ສ່ຳແຂນ ສ່ຳແຂນເນາະ. ຫາກໍເຫັນເດ້. ເປັນແຕ່ງ່າດຽວເດ້ຫັ້ນ. ອັນນີ້ໄກ່ເຮົາບໍ່ນີ້? ບໍ່. ໄກ່ເຂົາ? ໄກ່ເຂົາ. ຈັບໄປກິນເລີຍ. ເຂົ້າມາເຮືອນນ້ອງນຸດ ບໍ່ນີ້ກໍປຽກເບິດເວລາຝົນຕົກ. ໂອ້ ຕະກີ້ພີ່ນ້ອງ ຂໍໂທດຂໍອະໄພ ສາວລີໂທມາ. ນີ້ ຢູ່ແຖວນີ້ນີ້ປຽກເບິດ ນ້ອງນຸດວ່າພີ່ນ້ອງເນາະ ເບິ່ງ. ປຽກໝົດເລີຍ ຫຼັງຄານ້ອງນຸດ. ໂອ້ ໜັກກວ່າເຮືອນນ້ອງປາຍົງບ້ານກິ້ວແຄມແລ້ວພີ່ນ້ອງເນາະ ເບິ່ງ. ເຮືອນນ້ອງປາຍົງກໍໄດ້ສ້ອມຫຼັງຄາແລ້ວ ກໍໄຄໄດ້ແລ້ວ. ຝົນຕົກມາກໍມີແຕ່ນ້ຳເຂົ້າເຮືອນໜ້ອຍໜຶ່ງ ເວລາຝົນຕົກ. ອັນນີ້ກໍເຂົ້າ ຖ້າແມ່ນ ເຂົ້າບໍ່? ຖ້າແມ່ນອັນຝົນຕົກໜັກ ຝົນຕົກໜັກ ຝົນຕົກຫຼາຍນີ້ ນ້ຳເຂົ້າກອງລ່າງເຮືອນເລີຍແມ່ນບໍ່? ໂດຍ. ອໍ ເຕັມໝົດ. ເຮືອນນ້ອງປາຍົງກໍນ້ຳເຂົ້າວ່າຂີ້ຕົມຂີ້ດິນເຕັມ. ເຮືອນຄົວເດ ປຽກບໍ່? ປຽກໝົດເລີຍ. ປຽກໝົດເລີຍເນາະ. ໂດຍ. ປຽກກໍບໍ່ຄ່ອຍປຽກຫຼາຍແມ່ນບໍ່? ມັນແບບມັນປຽກໜ້ອຍໜຶ່ງເນາະ. ໂດຍ. ຍົດໆໆມາເນາະ. ເບິ່ງພີ່ນ້ອງເນາະ ຫຍ້າຕັ້ງແຕ່ປີກາຍເນາະ ມັນກໍຈົນເນົ່າແລ້ວ. ນ້ອງຍັງບໍ່ທັນໄດ້ປ່ຽນເທື່ອ. ໄດ້ເງິນມາກະທັງຊື້ຫຍ້າແດ່ ກະຊື້ເຂົ້າກິນແດ່. ມື້ລະແສນປາຍ 200,000 ເນາະ. ໂດຍ. ນ້ອງນຸດໄດ້ນອນຢູ່ໃສນີ້ນະ? ນອນຢູ່ເທິງ. ໂດຍ ຢູ່ນີ້ບໍ່ ຢູ່ພຸ້ນ? ບໍ່ ຢູ່ພີ້. ຢູ່ເບື້ອງນີ້ແມ່ນບໍ່? ໂດຍ. ແມ່ນອນທາງນັ້ນ? ໂດຍ. ອໍ ບ່ອນນອນກະຍັງເປັນຮູພີ່ນ້ອງ ເປັນຮູເປັນຮູຢູ່. ເອົາມາຫຍັງຕາບພຸ້ນ ຂາວໆ ພຸ້ນ? ອັນໃດ? ພຸ້ນນະ ເອົາຫຍັງຕາບ? ຜາຢາງ. ຜາຢາງບໍ່? ອໍ ພີ່ນ້ອງ ສຸດຊີວິດເລີຍ. ເອົາ ຊູມເບິ່ງບໍ່ແຈ້ງຊັ້ນ. ນີ້ ນ້ອງນຸດເອົາຜາຢາງໄປກັນໄວ້ຊື່ໆ ພີ່ນ້ອງເນາະ. ນ້ອງນຸດນອນຢູ່ເບື້ອງນີ້. ປຽກຄືກັນບໍ່? ໂດຍ. ອໍ ຝົນຕົກຕອນກາງຄືນນີ້ລຳບາກເນາະ. ໂດຍ. ທາງກາງເຮືອນນີ້ກໍປຽກໝົດ. ທາງກາງເຮືອນກໍປຽກເບິດບໍ່? ບ່ອນອ້າຍນອນກັບບ່ອນແມ່ນອນບໍ່ປຽກ. ບ່ອນອ້າຍນອນບໍ່ປຽກປານໃດບໍ່? ໂດຍ. ອ້າຍນອນຢູ່ໃສ? ອໍ ນອນຢູ່ນີ້ບໍ່? ໂດຍ ນອນຢູ່ນີ້. ນອນກັບໃຜ? ຜູ້ດຽວ. ອ້າຍອອດຜູ້ດຽວບໍ່? ໂດຍ. ອໍ ອ້າຍອອດກໍຍັງບໍ່ດີພີ່ນ້ອງເນາະ. ເຮົາຖາມນີ້ບໍ່ຕອບເລີຍ ມີແຕ່ຍິ້ມຢູ່ຊື່ໆ. ອ້າຍອອດເນາະ ຕັ້ງແຕ່ໄປເຮັດວຽກມາເນາະ ນ້ອງນຸດວ່າເຂົາເຮັດໃຫ້ວ່າຊັ້ນ. ໂດຍ. ນ້ອງກິນເຂົ້າແລ້ວເນາະ? ຍັງ. ຍັງກິນ? ວ່າຊິຂົ້ວຜັກກູດ. ອໍ ຂົ້ວຜັກກູດ. ໃຜຊອກ? ນ້ອງໄປຊອກ. ອໍ ນ້ອງນຸດໄປເກັບບໍ່? ໂດຍ. ອໍ ເບິ່ງດູ ເບິ່ງດູ. FC ບາງຄົນນີ້ບໍ່ຮູ້ເລີຍ ຜັກກູດແມ່ນຜັກອີ່ຫຍັງ. ນີ້ນ້ອງນຸດໄປເກັບຜັກກູດມາ. ເກັບຢູ່ໃສ? ຢູ່ຕາມນ້ຳພຽງ. ຢູ່ຕາມນ້ຳພຽງ ມີຢູ່ນະ? ຢູ່ບ່ອນທາງໃຕ້ພຸ້ນບໍ່? ຢູ່ທາງໃຕ້. ໃຕ້ພຸ້ນເນາະ. ຜັກກາດ ອັນ ເຫັນບໍ່? ເບ້ຍຜັກກາດນະ ຢູ່ນານະ ເຂົາໄຖໝົດແລ້ວບໍ່? ມື້ກ່ອນນີ້ ອ້າຍກັບເອລີໄປເກັບໄດ້ບັກຫຼາຍ ເຕັມກະຕ່າເລີຍ ກະຕ່າໃຫຍ່ນະ ກະຕ່າແດງເຕັມຄຸຫັ້ນນະ. ມັນວ່າຄຸໃຫຍ່ຄຸສີ່ນະ. ໜີໄປຜູ້ດຽວ. ນ້ອງນຸດເຫັນບໍ່? ມັນຈະມີອັນເບ້ຍອັນຜັກເພິກເດ້. ໂດຍ ຜັກບຶກຫັ້ນນະ. ໂດຍ. ມາຂົ້ວໃສ່ກັບໄຂ່ ນີ້ຂົ້ວໃສ່ກັບໄຂ່ ແຊບ. ຜັກກູດພີ່ນ້ອງເນາະ ນ້ອງນຸດໄປເກັບມາງາມໆ. ມື້ນັ້ນອ້າຍກັບເອື້ອຍລີໄປເກັບຜັກບົ້ງມາ ອ້າຍກໍໄລຟ໌ສົດຂາຍຜັກບົ້ງເດ້ ເຫັນບໍ່? ໂດຍ. ເຮັດຕະຫຼົກເດ້. FC ເພິ່ນຢູ່ຝັ່ງໄທກໍວ່າເອົາມັດໜຶ່ງວ່າຊັ້ນ ມັດຈັກບາດ? ເອົາວ່າ 3 ບາດ ປະມານ 2000 ກີບ. ບໍ່ເຮັດກິນເລີຍບໍ່? ເຮັດເລີຍກໍໄດ້. ເຮັດຫາພໍ່ແມ່ເນາະ ພໍ່ແມ່ ໂດຍ ໄປຮັບຈ້າງມາເມື່ອຍໆ ເພາະແມ່ ລູກຕ້ອງເຮັດກິນຫາ. ຂັ້ນຕອນການເຮັດກິນຂອງນ້ອງເນາະ ເບິ່ງ ເຮັດອີ່ຫຍັງເດ້ ເຮັດອີ່ຫຍັງກ່ອນ? ອັນນີ້ຜັກມັນຫຍັງນີ້? ຜັກ ຄືຜັກເນົ່າກໍບໍ່ແມ່ນ ກະທິນບໍ່? ຜັກກະທິນບໍ່? ຜັກກະທິນ. ບັກກະທິນບໍ່? ໂດຍ. ເອົາມາເຮັດຫຍັງ? ມາກັບກັບອີ່ຫຍັງ? ຕຳບັກຫຸ່ງບໍ່? ກັບພວກຕຳບັກຫຸ່ງ. ຕຳບັກຫຸ່ງ. ແມ່ຊ່ວຍເຮັດຫຍັງກິນ? ນ້ອງນຸດ. ແມ່ຊ່ວຍ ແມ່ຊ່ວຍນ້ອງບໍ່ໄດ້ກິນເຂົ້າ. ອ້າວ ບໍ່ໄດ້ກິນເຂົ້າ ເປັນຫຍັງ? ບໍ່ມີເຂົ້າກິນບໍ່ ຫຼືຈັ່ງໃດ? ມີຢູ່ ແຕ່ວ່າບໍ່ມີແນວກິນ. ບໍ່ມີແນວກິນ ແລ້ວກໍເລີຍບໍ່ຢາກ. ໂດຍ. ອໍ ແລ້ວເຂົ້າສານເດ ຍັງຈັກໂລຊັ້ນຕອນນີ້? ປະມານ 5-6 ໂລນີ້. 5-6 ໂລ. 5-6 ໂລ. ມັນກະເຢັນຢູ່ເຮືອນນ້ອງນຸດ ແຕ່ວ່າຕ້ອງໄດ້ສ້ອມຫຼັງຄາດີໆກ່ອນ ເວລາຢ້ານແຕ່ຝົນຕົກນີ້ ແຕ່ແດດນີ້ບໍ່ຢ້ານ ຢ້ານແຕ່ຝົນຕົກ ຝົນຕົກມາປຽກ ເຮືອນປຽກ ທັງເຮືອນປຽກທັງເຮືອນເລີຍນະ. ໂດຍ. ປຽກເບິດເລີຍ ເຮືອນຄົວກໍປຽກ. ບ່ອນດັງໄຟກໍປຽກ. ດັງໄຟກໍປຽກ. ອໍ ດັງໄຟຍາກ ໂອ້ ມັນປຽກ ດິນຊຸ່ມດິນປຽກ ບໍ່ລຸກງ່າຍແຫຼະ. ໂອ້ຍ ສົງສານພີ່ນ້ອງເນາະ ຝົນຕົກໜັກນີ້ກໍນ້ຳກໍເຂົ້າກ້ອງລ່າງເຮືອນຄືກັນ. ແລ້ວຜູ້ໃດນອນຢູ່ນີ້? ບໍ່ມີໃຜນອນ. ມີແຕ່ນອນຫຼິ້ນຊີ້ເນາະ. ໂດຍ ມີແຕ່ນອນຫຼິ້ນ. ໂອ້ ໄກ່ມາຢຽບໝົດເລີຍ. ນັ່ງຢູ່ນີ້ກໍ ນີ້ ເບິ່ງລົມຊົມວິວ ຕາກລົມຊົມວິວຢູ່ນີ້ເນາະ. ມັນນ້ອງນຸດເອົາເປົາໄປບັງໄວ້ ແລ້ວຝາມັນເດ ນຸດ ບໍ່ມີແທ້ບໍ່? ຍັງບໍ່ມີ. ຝາເຮືອນ. ມັນບໍ່ມີໄມ້. ຕອນເຊົ້າໄດ້ເຮັດຫຍັງກິນ? ຕອນເຊົ້າແກງອັນປີ່. ແກງປີ່ບໍ່? ໂດຍ. ເອົາ ຄືມືດນ້ອງນຸດຢູ່ ນ້ອງນຸດຢູ່ທາງ ນ້ອງນຸດຕ້ອງຢູ່ທາງນັ້ນ ມັນຈຶ່ງແຈ້ງດີ ເມື່ອກີ້ມັນມືດ. ມື້ເຊົ້ານີ້ແກງປີ່ກັບມາຫຍັງ? ແກງແຕ່ປີ່. ແກງປີ່ບໍ່? ໂດຍ. ແກງປີ່ລ້າໆກໍແຊບເນາະ. ແຊບ. ໂອ້ ອ້າຍ ຢູ່ບ້ານອ້າຍເພິ່ນປີ່ຫຼາຍແຮງ. ຄັນບໍ່ມີເປັນຊີ້ນແມ່ນຫຍັງມາໃສ່ນຳນີ້ບໍ່ແຊບ. ຕ້ອງມີປາແຫ້ງ. ແຊບ. ຜັກກູດນີ້ຊິເຮັດເມນູຫຍັງ? ຊິຂົ້ວ ຫຼືວ່າຊິແກງເອົາ ຫຼືວ່າຊິໜຶ້ງອີ່ຫຍັງ? ບໍ່ຮູ້ຄືກັນ. ບໍ່ຮູ້ເທື່ອ. ຄັນຊິຂົ້ວກໍບໍ່ມີນ້ຳມັນ. ບໍ່ມີນ້ຳມັນ. ພິກກໍບໍ່ມີ. ອ້າວ ພິກກໍບໍ່ມີບັດນີ້. ເຮັດຈັ່ງໃດ? ແກງໃສ່ເກືອແປ້ງນົວ ສົດນ້ຳ ດີຕໍ່ສຸຂະພາບ ດີຕໍ່ຮ່າງກາຍ. ຜັກກູດນີ້ມັນມີອັນຜົນປະໂຫຍດຫຼາຍເດ້ ຕໍ່ຮ່າງກາຍເຮົາ. ທາດເຫຼັກສູງ. ກັບຜັກບົ້ງຄືກັນ. ຜັກບົ້ງນີ້ແມ່ນເຮັດໃຫ້ຕາສະຫວ່າງ ປວດຕາ. ນ້ອງນຸດລ້ຽງຫຍັງ? ຮ້ອງອີ່ໆຢູ່. ນົກ ອັນ ນົກບໍ່? ນ້ອງເອົາມາຫຼິ້ນ ເອົາມາລ້ຽງ. ນົກນ້ອຍເນາະ. ເຮົາຄິດຮອດຕອນສະໄໝອ້າຍຍັງເປັນເດັກນ້ອຍຢູ່ ເຫັນອັນລູກມັນຍັງວ່າລ້ຽງໝົດແຫຼະ ລູກຕຸຕຸນ ລູກໜູ ລ້ຽງຮອດລູກອັນຕົວລິ້ນນະ ຕົວລິ້ນມີເກັດຫັ້ນນະ. ພໍ່ນີ້ປະມານຈັກໂມງຈຶ່ງມາ? ປະມານ ພໍ່ແມ່ນີ້ 5-6 ໂມງ. 5-6 ໂມງເນາະ. ໂດຍ. ຈັ່ງໃດກໍສູ້ຫັ້ນແຫຼະ. ດຽວນີ້ເຮົາລຳບາກ ອະນາຄົດເຮົາຕ້ອງມີ. ໃຫ້ມັນຈົບຮຽນກ່ອນ ຈຶ່ງມີເວລາໄປຫາເງິນບໍ ຫຼືວ່າໄປຮຽນ. ຄືອະນາຄົດຍັງຍາວໄກ. ສູ້ຕໍ່ໄປ. ເຮົາເດັກນ້ອຍເດ້ ຕົ້ນເຂົ້າຫຍັງນີ້ ນ້ຳທິບຫຍັງນີ້ ເຂົາໄປຫຼິ້ນນຳໝູ່ ໄປຫຼິ້ນນຳໝູ່ໝົດແລ້ວບໍ? ໂດຍ ໄປຫຼິ້ນນຳໝູ່. ເຂົາກໍເສັງແລ້ວລະເນາະ. ເສັງແລ້ວໝົດແລ້ວ. ຕົ້ນເຂົ້າເດ້ ຕົ້ນເຂົ້າ ຫຼືນ້ຳທິບ? ຕົ້ນເຂົ້າເນາະ ຕົ້ນເຂົ້ານ້ອງໆເນາະ ແມ່ນບໍ່? ນ້ຳທິບ. ນ້ຳທິບເນາະ. ຕົ້ນເຂົ້າແມ່ນຫຼານ ຫຼານ ຫຼານ. ນ້ຳທິບ ນ້ຳທິບ ນ້ຳທິບຢູ່ ປ.ຫຍັງ? ຢູ່ ປ.1. ປ.1 ເສັງໝົດແລ້ວເນາະ. ແຕ່ບໍ່ໄປໂຮງຮຽນ. ແລ້ວມື້ໃດຊິສ້ອມຫຼັງຄາເຮືອນນ້ອງນຸ່ນ? ຍັງບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ໂອ້ ຍັງບໍ່ທັນໄດ້ຍາມຫຼາຍເທື່ອເນາະ. ໂດຍ ມີແຕ່ໜ້ອຍປາຍ ໄມ້ກໍຍັງບໍ່ໄດ້ເທື່ອ. ຕ້ອງໄດ້ປ່ຽນໝົດນີ້. ໄມ້ກໍ ໄມ້ກໍບໍ່ມີອີກເນາະ. ໃຊ້ໄມ້ເກົ່າບໍ? ພວກກິນໝົດແລ້ວ. ໄມ້ເກົ່າມັນກໍຄືຊິຜຸແຫຼະເນາະ. ໂດຍ. ບາງໂຕໜຶ່ງກໍຜຸ ບາງໂຕກໍຍັງແຂງແຮງຢູ່. ຄັນມອດບໍ່ກິນກໍແຂງແຮງຢູ່. ປ່ຽນໝົດນີ້ກໍຫຼາຍຢູ່ເນາະ 100 ປາຍບໍ? 200 ເກືອບ 200 ເກືອບ 200 ບໍ? 200 ການເນາະ. ໂດຍ. ຖ້າສັງກະສີເດ້ ປະມານເທົ່າໃດ? ສັງກະສີກໍຫຼາຍຢູ່. ສັງກະສີຫຼາຍເນາະ. ເຮືອນນ້ອງນຸດໃຫຍ່ເດ້. ໂດຍ. ເປັນເຮືອນຍາວ ກໍມີຜູ້ໃຫຍ່ເພິ່ນຢູ່ອາເມລິກາກໍວ່າຊິຊ່ວຍນ້ອງນຸດຢູ່ ແຕ່ວ່າຍັງບໍ່ທັນຮູ້ມື້ໃດເທື່ອ ຊື້ສັງກະສີຊ່ວຍນ້ອງນຸດ. ເປັນຕາອີ່ຕົນແຮງພີ່ນ້ອງເນາະ ຫ້ອງນອນນ້ອງນຸດກໍປຽກ ຫ້ອງນອນແມ່ ພໍ່ແມ່ກໍປຽກ. ມີແຕ່ຫ້ອງນອນອ້າຍອອດບໍ່ປຽກຫຼາຍປານໃດ. ຫຍ້າຍັງແຂງແຮງຢູ່. ໂດຍ. ຫຍ້າຍັງດີຢູ່. ຍັງວ່າຫຼັງຄາເຮືອນນ້ອງນຸດນີ້ມັນເນີນໆເດ້. ມັນບໍ່ສັ່ນບໍ່ສັກລົງ. ເວລາຝົນຕົກນີ້ມັນຈະບໍ່ໄຫຼໄວຫັ້ນນະ ມັນໄຫຼແບບຊ້າໆ. ໄກ່ນ້ອງນຸດຫຼາຍເນາະ ບໍ່ຂ້າກິນຈັກໂຕ. ບໍ່ແມ່ນ ໄກ່ເຂົາ ໄກ່ເຂົາ. ລົດຈັກພໍ່ນ້ອງນຸດຍັງດີຢູ່ບໍ່? ອັນນີ້ມັນເພແລ້ວ. ເພແລ້ວ. ໂດຍ. ເສຍແລ້ວເນາະ. ໂດຍ. ພາສາໄທເອີ້ນວ່າເສຍບໍ່? ໂດຍ. ມັນໂປດເປ. ນ້ອງນຸດບໍ່ໄດ້ລ້ຽງໄກ່ບໍ່? ບໍ່ໄດ້ລ້ຽງເລີຍ. ບໍ່ໄດ້ລ້ຽງເລີຍ ຂາຍໝົດແລ້ວ ຂາຍກິນໝົດແລ້ວ. ຂາຍກິນໝົດແລ້ວ. ເຫຼືອແຕ່ເປັດ ເປັດກໍຕາຍໝົດແລ້ວ. ເປັດກໍຕາຍ ມັນຕາຍຍ້ອນພະຍາດ. ພໍ່ນ້ອງວ່າຄືວ່າເປັດກໍຕາຍຫ້າບໍ? ໂດຍ. ເມື່ອກ່ອນໃຫ້ລ້ຽງຫຼາຍຢູ່ ມັນຕິດໂລກ. ມັນຈັ່ງໃດວະ? ຄັນຊິລ້ຽງໄກ່ກໍ ມັນກໍຕ້ອງໄດ້ຊື້ເຂົ້າຊື້ນ້ຳໃຫ້ເນາະ. ໂດຍ. ແລ້ວບັດນີ້ຂະໜາດຄົນກໍຍັງຂາດໆເຂີນໆຢູ່ເນາະ. ກໍບໍ່ຮູ້ຊິລ້ຽງໄກ່ ລ້ຽງເປັດ ລ້ຽງອີ່ຫຍັງ ແມ່ນມີແຕ່ຫາຮັບຈ້າງ ພໍ່ແມ່ໄປຫາຮັບຈ້າງພີ່ນ້ອງເນາະ. ໄດ້ເງິນມາແລ້ວກໍຊື້ເຂົ້າຊື້ນ້ຳກິນ ແລ້ວກໍເສຍຄ່າໄຟ ເສຍຄ່າອີ່ຫຍັງເນາະ ເຂົາເກັບຢູ່ບ້ານນີ້ແຫຼະພີ່ນ້ອງເນາະ. ເງິນລວມ ເງິນບ້ານອີ່ຫຍັງ ເກັບເຮັດນັ້ນເຮັດນີ້ ດຽວທັງຊື້ເຂົ້າ ວ້າ ພໍ່ແມ່ນ້ອງນຸດກໍສູ້ຊີວິດແຮງ. ຕັ້ງແຕ່ນ້ອງນຸດໃຫຍ່ມາພໍຮູ້ຄວາມນີ້ກະ ເຄີຍຄິດຢູ່ບໍ່? ຄອບຄົວເຮົາລຳບາກແລ້ວເຄີຍຄິດແບບເສົ້າໆ ຊຶມໆ ບໍ່? ອ້າຍເຄີຍເປັນກໍ? ເຄີຍນີ້. ຄິດແລ້ວກະບາງທີກໍນ້ຳຕາໄຫຼມາຜູ້ດຽວ. ຕອນອ້າຍໃດ໋ ບາງທີກະນັ່ງໄຫ້ຢູ່ຜູ້ດຽວ. ໄຫ້ຜູ້ດຽວ. ສະບາຍດີ. ສະບາຍດີ. ສະບາຍດີເດີປ້າ. ໂດຍ ປ້າມາຫຼິ້ນນຳນ້ອງນຸດ. ເບິ່ງນ້ອງນຸດ ໄປໄຮ່ ແມ່ໄປໄຮ່. ກິນເຂົ້າແລ້ວບໍ່ປ້າ? ຍັງເຂົ້າແລງບໍ່ໄດ້ກິນເທື່ອ. ເອີ ເຂົ້າແລງຫັ້ນແຫຼະ. ຕອນນີ້ກະ 5 ໂມງແລ້ວບໍ່? ເອີ 5 ໂມງເຄິ່ງແລ້ວເດ້. ຈະໄດ້ເຮົາກິນເຂົ້ານຳຫຼານເນາະ ນຳນ້ອງນຸດ. ເອີ ມາກິນຂົ້ວຜັກກູດນຳນ້ອງນຸດ. ຊີວິດຕ້ອງສູ້ຕໍ່ໄປ ທໍ້ແຕ່ບໍ່ຕ້ອງຖອຍ ສູ້ຕໍ່ໄປ. ເອີ ນ້ອງນຸດກໍເຄີຍຄິດແມ່ນບໍ່? ຄິດລຳບາກ ເຮົາລຳບາກກໍ ເອີ ຢູ່ບໍ່ຢູ່ກໍນ້ຳຕາໄຫຼຍ້ອຍຄືອ້າຍກັນແຕ່ກີ້ ຕອນຢູ່ ມ.6 ມ.7 ຄືຢູ່ ບາງທີໄປຮຽນຢູ່ໄກກໍງ່ອມ ຄິດຮອດພໍ່ແມ່ກໍໄຫ້. ໄປຊື້ນ້ຳກິນແລ້ວ ໄປໄຮ່ມັນຕົ້ນ ໄປຊ້ຳຊິມັນ. ພໍ່ແມ່ໄປໄຮ່ມັນຕົ້ນ ຮັບຈ້າງ. ນ້ຳກິນກໍໄດ້ຊື້ແມ່ນບໍ່ນ້ອງນຸດ? ໂດຍ. ນ້ຳດື່ມນີ້ເຫັນບໍ່? ຕຸກໜຶ່ງກໍແພງຂຶ້ນເລື້ອຍໆ ພີ່ນ້ອງເນາະ. 10 15,000 15 ເນາະ ຫຼື 16? 15 ເນາະ. ເອີ 15 ຢູ່ກິວແຄມແມ່ນ 17 18 ບໍ່? ຢູ່ບ້ານກິວແຄມນະ. ເອີ 17 ຍັງວ່າ ຄືວ່າ 17 18 ນະ. ຢູ່ລາວສູງ. ແມ່ນຢູ່ອັນໝູ່ບ້ານກິວແຄມ ບ້ານໜອງປາຍົງ. ໂອ້ ຄັນນ້ອງນຸດຢູ່ໝູ່ບ້ານດຽວກັນກັບນ້ອງປາຍົງນີ້ ນັ້ນໂອ ນາງເອກລວມຕົວກັນ. ເດັກກໍກິນ ມັນກໍກິນເສສວນ ເບິ່ງມື້ໜ້າກ່ອນ. ເອີ ຖ້າຖືກເລກກ່ອນຊິເຮັດເສສວນກິນຢູ່ເຮືອນນ້ອງນຸດ. ເອີ ເອີ້ນນ້ອງອັນຫຍັງເດ ນ້ອງມອນ ນ້ອງອີ່ຫຍັງ ນ້ອງທີໄດ້ບໍ່? ນ້ອງເອກ ນ້ອງໂບ ນ້ອງຫຍັງເດ ນ້ອງແມ່ນຫຍັງ ລູກປາກູດ ຊື່ຫຍັງກໍລືມແລ້ວ. ຜ່ອງ. ຜ່ອງ ຜ່ອງກໍໄປຮຽນ ເອີ ໄປຫາເງິນເນາະ ຫາເງິນບໍ່ມາເທື່ອ. ອອກໂຮງຮຽນເລີຍນ້ອງຜ່ອງ FC ກໍຖາມຫາຢູ່ ໃຫ້ໄປ ບ່າວນຶກໄປຖ່າຍຄລິບນ້ອງຜ່ອງ. ຊິຮອດປີແລ້ວເລີຍບໍ່ໄດ້ຖ່າຍຄລິບນ້ອງຜ່ອງ. ນ້ອງຜ່ອງຂີ້ອາຍແດ່ ບໍ່ຢາກໃຫ້ຖ່າຍຄລິບແດ່. ຊິແກງເອົາບໍ່? ອ້າຍຖ້າກິນຢູ່ເດ້ນີ້. ມື້ກີ້ໄປຮ້ານເຂົາຂາຍເຄື່ອງແລ້ວບໍ່ມີຂອງກິນ ວ່າຊິຊື້ຂອງກິນໃຫ້ນ້ອງນຸດ ກໍເລີຍຊື້ແຕ່ຂະໜົມມາ. ເອີ ບໍ່ໄດ້ເອົາມາເທື່ອ ຢູ່ກະຕ່າລົດ. ດຽວໄປເອົາຂະໜົມໃຫ້ນ້ອງນຸດກ່ອນ. ຢູ່ຮ້ານ ຮ້ານນີ້ ຮ້ານແມ່ຊາ. ບໍ່ຂອງກິນນະ. ພີ່ນ້ອງເນາະ ເຫັນບ້ານນ້ອງນຸດແລ້ວກໍເປັນຕາອີ່ຕົນສົງສານແຮງ. ຫາເຊົ້າກິນຄ່ຳ ນ້ອງນຸດສູ້ຊີວິດ. ອ້າວ ນ້ອງນຸດ ມີນ້ຳຫວານແລ້ວເດີ. ຂອບໃຈເດີ. ຂະໜົມຖົງໃຫຍ່. ໂດຍ. ເອີ ເອົາໄປ ເອົາໄປໄວ້ກ່ອນ. ເດັກນ້ອຍບໍ່ມາເທື່ອ ອາກະຊື້ຂະໜົມເດັກນ້ອຍມາແຈກເດັກນ້ອຍ ແຕ່ບໍ່ເຫັນເດັກນ້ອຍຈັກຄົນຊ້ຳ. ແມ່ໄປໃສເບິດແລ້ວ? ມືໄປລ້າງຜັກບໍ່? ລ້າງຜັກກ່ອນ. ອໍ ລ້າງຜັກ. ບ່າວນຶກກໍວ່າຊິຢືມຈັກຕັດຫຍ້າພໍ່ຂອງນ້ອງນຸດ ໄປຕັດຫຍ້າເຮືອນ ຫຍ້າເດີ່ນເຮືອນຢູ່. ຈັກບໍ່ດີແລ້ວເນາະ ຈັກອັນໃດນຳເນາະ. ນ້ອງນຸດກໍເລີຍໃຊ້ວິທີນີ້ພີ່ນ້ອງເນາະ ເຫັນບໍ່? ດຽວຕັດເອົາ. ເອົາຕຸກ ຍັງໃຊ້ຢູ່ເນາະນີ້ເນາະ. ໃຊ້ ມັນກໍໄລ່ດີຢູ່ເນາະ. ໄລ່ດີ ໄລ່ດີຢູ່ເນາະ. ເອີ ເຫັນບໍ່ທຸກຄົນ ນ້ອງນຸດໄດ້ ບາງທີກໍ ໄດ້ປາດກະຕຸກນີ້ພີ່ນ້ອງເນາະ ມັນປາດກົ້ນກະຕຸກນີ້ ເຫັນບໍ່? ປາດກົ້ນກະຕຸກນີ້ ເອີ ທາງປາກມັນນີ້ກໍນ້ອງນຸດກໍເອົາເຊືອກ ເອົາສາຍຕົວໂຢນີ້ ສາຍຢາງ ສາຍນ້ຳນີ້ ມາຊຸກໃສ່ນີ້ ແລ້ວກໍມັດໆໆໆແໜ້ນເນາະ. ເອີ ນ້ອງນຸດກໍຕັກເອົານ້ຳຈາກນ້ຳສ້າງນີ້ກໍຖອກລົງນີ້ເນາະ ແລ້ວມັນກໍເວັງໄປພຸ້ນ ໄຫຼໄປພຸ້ນ ເອີ ໄປຫ້ອງນ້ຳພຸ້ນພີ່ນ້ອງເນາະ. ເອີ ແຕ່ຈາກ ນ້ຳສ້າງໄປພຸ້ນກໍ ຫ້ອງນ້ຳນີ້ກໍປະມານຈັກແມັດ? ປະມານ 10 ແມັດ ປະມານ 10 ປາຍແມັດ 11 12 ແມັດນີ້ແຫຼະ. ມື້ແລງນ້ອງນຸດກິນຜັກກູດກັບເຂົ້າທຸກຄົນ. ນ້ອງນຸດຕ້ອງສູ້ ສູ້ຕໍ່ໄປເດີ. ຖືກເລກຫົກໂຕໃຄເດີເນາະ 2000 ກີບ ໄດ້ 8 ປາຍລ້ານ. ອ້າຍນຶກຖືກເລກ 600 ລ້ານ 800 ລ້ານ ເຮັດຫ້ອງນ້ຳໃຫ້ນ້ອງນຸດເລີຍແຫຼະ. ເຫັນບໍ່ພີ່ນ້ອງ? ຫ້ອງນ້ຳນ້ອງນຸດເນາະ ເບິ່ງຜ້າບັດທີ່ບັງນີ້ກະ ມັນກະຂາດເບິດແລ້ວ ມັນຖືກຝົນຖືກແດດ ພອຍຂາດເບິດ. ຫ້ອງນ້ຳກະຕາອີ່ຕົນ ເຮືອນກະເປັນຕາອີ່ຕົນ ຄົນກະເປັນຕາສົງສານພີ່ນ້ອງ. ພໍ່ແມ່ນ້ອງນຸດກະໄປຫາຮັບຈ້າງທຸກມື້ ຖ້າມີບ່ອນໄປຮັບຈ້າງກໍໄປ ບໍ່ມີແລ້ວກໍພັກຜ່ອນ. ແມ່ນບໍ່ນ້ອງນຸດ? ໂດຍ. ນ້ອງນຸດກໍເບິ່ງເຮືອນ ເບິ່ງອ້າຍອອດ ເບິ່ງນ້ອງ ອ້າຍອອດ ເຮົາຖາມຫຍັງບໍ່ຕອບໄດ້ ມີແຕ່ຍິ້ມຢູ່ຊື່ໆ ພີ່ນ້ອງເນາະ. ບໍ່ເວົ້າຫຍັງ ອ້າຍອອດ. ສູ້ຕໍ່ໄປຫັ້ນແຫຼະ ນຸດເດີ. ອັນນີ້ກໍມາຫານ້ອງນຸດເນາະ ເພາະວ່າ FC ເພິ່ນຖາມຫານ້ອງນຸດເນາະ ວ່າງໆກໍໄປຫານ້ອງນຸດເດ້ວ່າຊັ້ນພີ່ນ້ອງເນາະ. ເດີ ອ້າຍກັບກ່ອນເດີ. ສູ້ຕໍ່ໄປ ໄວຮຽນກໍຕັ້ງໃຈຮຽນກ່ອນ ຢ່າຟ້າວເອົາຜົວ ຮຽນກ່ອນ. ຄັນມັກໃນການຮຽນກໍຮຽນກ່ອນ. ກັບກ່ອນໄດ້ເດີ ບາຍບາຍເນາະ ມື້ໜ້າມາຢາມໃໝ່ເດີ ເຮົາເດີ. ໂດຍ. ເອົາມາໃຫ້ເດີ. ຊິເມືອໄປຕັດຕໍ່ຄລິບກ່ອນ. ມາຈຶ່ງມາຢ້ຽມຢາມຖາມຂ່າວນ້ອງນຸດອີກເນາະ. 2-3 ປີມາເທື່ອໜຶ່ງ. ເດີ ເອົາ ເຮັດວຽກຕໍ່ນ້ອງນຸດ. ເຮັດກິນຖ້າພໍ່ແມ່ເດີ. ທໍ້ແຕ່ບໍ່ຕ້ອງຖອຍ ສູ້ຕໍ່ໄປ ອະນາຄົດເຮົາຕ້ອງມີ. ເອົາ ຕອນນີ້ກະຊິກັບເຮືອນກ່ອນພີ່ນ້ອງເນາະ. ກະເຮືອນນ້ອງນຸດກັບເຮືອນສາວລີທຸກຄົນເນາະ. ແຟນບ່າວນຶກກະຢູ່ໝູ່ບ້ານດຽວກັນເນາະ. ຈາກເຮືອນນ້ອງນຸດນີ້ໄປເຮືອນສາວລີກໍປະມານ 100 ແມັດ 100 ປາຍແມັດນີ້ແຫຼະເນາະ. ກໍບໍ່ໄກ. ມື້ນີ້ກໍມາຕາມຄຳຂໍຂອງ FC ເນາະ ໃຫ້ບ່າວນຶກມາຫານ້ອງນຸດເນາະ ວ່າງໆມາຫານ້ອງນຸດວ່າຊັ້ນເນາະ. ບ່າວນຶກກໍມາຫານ້ອງນຸດແລ້ວພີ່ນ້ອງເນາະ ມາເບິ່ງເນາະ. ມື້ນັ້ນກໍມາກໍຫຼັງຄາເຮືອນນ້ອງນຸດເນາະ ກໍຍັງ ເວລາຝົນຕົກນີ້ຍັງບໍ່ທັນຮົ່ວບໍ່ທັນປຽກເທົ່າໃດ. ມາຊຸດນີ້ແລ້ວ ເປັນຕາອີ່ຕົນພີ່ນ້ອງເນາະ. ພໍດີຊ່ວງລະດູຝົນເດ້ ຝົນຕົກໜັກ ຝົນຕົກຫຼາຍ ບ່ອນພັກບ່ອນເຊົາເນາະ ບ່ອນນອນນ້ອງນຸດກໍປຽກພີ່ນ້ອງເນາະ ເປັນຕາອີ່ຕົນແຮງເນາະ. ຫ້ອງນ້ຳກໍພໍຫ້ອງນ້ຳ ເຫັນບໍ່? ເປັນຕາອີ່ຕົນແຮງພີ່ນ້ອງເນາະ. ນີ້ແຫຼະ ໃຫ້ FC ເນາະ ໝົດທຸກຄົນພິຈາລະນາເບິ່ງນຳກັນເນາະ. ຜູ້ໃດຢາກ ບ່າວນຶກກໍວອນຜູ້ໃຫຍ່ໃຈດີເນາະ. ຖ້າຜູ້ໃດຢາກຊ່ວຍເຫຼືອເນາະ ກໍຕິດຕໍ່ຫາບ່າວນຶກໄດ້ ຫຼືວ່າໃຫ້ບ່າວນຶກເປັນສະພານບຸນໃຫ້ກໍໄດ້ ຫຼືວ່າຊ່ວຍນ້ອງໂດຍຕົງກໍໄດ້ເນາະ. ເນາະ ທັກຫາບ່າວນຶກ ບ່າວນຶກຈະເອົາເບີ ຫຼືວ່າເອົາເຟສ ເອົາລາຍອີ່ຫຍັງ ນ້ອງນຸດໃຫ້ເນາະ. ກໍທັກຫານ້ອງນຸດເອງກໍໄດ້ເນາະ ຊ່ວຍໂດຍຕົງກໍໄດ້ເນາະ ຫຼືວ່າມາຊ່ວຍໂດຍຕົນເອງກໍໄດ້ ຫຼືວ່າໃຫ້ ໃຫ້ບ່າວນຶກເນາະ ຝາກບ່າວນຶກເປັນສະພານບຸນໃຫ້ກໍໄດ້ເນາະ. ບ່າວນຶກກໍຍິນດີເປັນສະພານບຸນໃຫ້ເບິດທຸກຄົນພີ່ນ້ອງເນາະ. ໂອເຄ ກໍຂອບໃຈຂອບຄຸນ FC ເບິດທຸກຄົນເນາະ. ຂໍໃຫ້ FC ເບິດທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ລ່ຳລວຍເງິນທອງເບິດສູ່ຄູ່ສູ່ຄົນເນາະ. ເອົາ ສຳລັບຄລິບນີ້ບ່າວນຶກກະຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ ແລ້ວເຈີກັນໃນຄລິບຕໍ່ໄປເດີ. ບາຍບາຍ.